ກາບສະບາຍດີພໍ່ແມ່ພີ່ນ້ອງທຸກໆທ່ານທີ່ຮັບຊົມລາຍການຂອງພວກເຮົາ, ເຊິ່ງໃນມື້ວັນພະຫັດຂອງວັນທີ 14 ໃນເດືອນສິງຫາ ປີ 2025 ນີ້, ຄະນະນາຍບ້ານ ແລະ ອົງການຈັດຕັ້ງຂອງບ້ານດົງບູຫີນ ໄດ້ມີໂອກາດນຳພາພໍ່ແມ່ພີ່ນ້ອງທຸກໆທ່ານຂອງບ້ານດົງບູຫີນ ໄດ້ຮ່ວມຈິດຮ່ວມໃຈກັນອອກແຮງງານຖາງຫຍ້າເດີ່ນໂຮງຮຽນຂອງພວກເຮົາ, ເຊິ່ງມີບັນດານາຍບ້ານເປັນແກນນຳໃຫ້ລູກບ້ານປະຕິບັດວຽກງານຕາມການຊີ້ແຈງຂອງຂັ້ນເທິງ. ຕໍ່ໄປຂໍເຊີນທ່ານມາຟັງທາງດ້ານຄະນະນຳພາຂອງພວກເຮົາໄດ້ເລີຍ. ສຳເລັດແລ້ວເດ້ ວັນພະຫັດມື້ນີ້ແລ້ວແລ້ວ ຢາກເປີດຮຽນໃໝ່ ພໍດີແນວໂຮມ ຄູບົວລະບັດ. ແລະ ສຸດທ້າຍ ການອອກແຮງງານໃນມື້ນີ້ກໍສຳເລັດເປັນທີ່ຮຽບຮ້ອຍ. ກ່ອນອື່ນກໍຕ້ອງຂໍຂອບໃຈບັນດານາຍບ້ານ ແລະ ອົງການຈັດຕັ້ງຂອງບ້ານດົງບູຫີນ ເມືອງ ແລະ ແຂວງສາລະວັນຂອງພວກເຮົາ ທີ່ໄດ້ນຳພາພໍ່ແມ່ພີ່ນ້ອງໄດ້ອອກແຮງງານ. ແລະ ສຳລັບຂ່າວຂອງພວກເຮົາໃນມື້ນີ້ກໍຂໍລາກັນພຽງເທົ່ານີ້. ຂໍຂອບໃຈ.